ມີນ້ອຍ ພູງນ້ອຍ ມີ ສະບາຍດີເດີພີ່ນ້ອງເດີ ສາລີກຳລັງເດີນທາງ ຖ້າຜູ້ໃດທີ່ເຄີຍຊົມຄລິບງານແຕ່ງໃນຫຼາຍມື້ ຫຼືວ່າເດືອນຫຼັງທີ່ຜ່ານມາ ກໍອາດຈະຈື່ລົດຄັນທາງໜ້ານີ້ ບັນທຸກເຄື່ອງສຽງ ຫຼືວ່າແກ່ເຄື່ອງສຽງ ກຳລັງຊິເດີນທາງເຂົ້າສູ່ໝູ່ບ້ານອີກຈຸດໜຶ່ງ ເຂົ້າງານແຕ່ງເດີພີ່ນ້ອງເດີ ໄປຕິດຕັ້ງລະບົບເຄື່ອງສຽງ ແລ້ວກະປະເພນີງານແຕ່ງ ຖ້າລຸ້ນຖ້າຊົມຢູ່ພຸ້ນພີ່ນ້ອງ ເກັບພາບ ແລະ ເກັບບັນຍາກາດງານກິນດອງ ງານແຕ່ງງານອີກຈຸດໜຶ່ງ. ພີ່ນ້ອງ ບາດນີ້ເພື່ອຊິຮອດໝູ່ບ້ານ ຫຼືວ່າບ້ານເຈົ້າພາບຝ່າຍຍິງ ຫຼືວ່າເຈົ້າສາວ ບໍ່ແມ່ນງ່າຍເດ້ພີ່ນ້ອງ ຕ້ອງຜ່ານເສັ້ນທາງ ສາລີເກັບພາບຫຼາຍໆຢ່າງໃນຈຸດນີ້ ຫຼືວ່າການເດີນທາງມື້ນີ້ໃນເສັ້ນທາງພີ່ນ້ອງເນາະ. ຕອນນີ້ເຂົ້າມາຮອດໝູ່ບ້ານພີ່ນ້ອງນີ້ ຕັດພາບເປັນຂັ້ນຕອນຕອນນີ້ ດຽວຊິເຂົ້າໄປໃນເຮືອນເຈົ້າພາບຝ່າຍຍິງເດີພີ່ນ້ອງເດີ. ເຂົ້າໄປໃນໝູ່ບ້ານພີ່ນ້ອງ ດຽວກໍຊິຮອດເຮືອນເຈົ້າພາບແລ້ວ ຕິດຕັ້ງເຄື່ອງສຽງ ແລະ ເກັບພາບຫຼາຍຢ່າງພີ່ນ້ອງ. ຄລິບນີ້ຣີວິວເຄື່ອງສຽງ ແລ້ວກໍເກັບພາບບັນຍາກາດໃນງານແຕ່ງ ຢ້ຳອີກຄັ້ງໜຶ່ງພີ່ນ້ອງເນາະ. ຕອນນີ້ເຂົ້າມາຮອດໝູ່ບ້ານທີ່ມີງານພີ່ນ້ອງ ຫຼືວ່າຮອດເຮືອນເຈົ້າພາບແລ້ວເດ້. ດຽວຫາທາງຊິຖອຍລົດເຂົ້າໄປໃນເຮືອນເຈົ້າພາບ ເຮືອນເຈົ້າພາບນະຢູ່ຝັ່ງນັ້ນນະ ຈະມີເຕັນມີອັນນັ້ນຢູ່. ອັນນີ້ເຂົາວາງເຄື່ອງມາຂາຍນີ້ ໂອ້ ພີ່ນ້ອງມາຮອດນີ້ ເປັນຕະຫຼາດເລີຍເພິ່ນເຮັດນີ້. ມີຕັ່ງນັ່ງຄັກແນ່ເລີຍ ມີຄືຫຍັງແນ່ເອີຍ ເຂົ້າປຸ້ນບໍ່? ມີເຂົ້າປຸ້ນ ມີລູກຊີ້ນ ມີຮອດດອກ ມີຄົບຫຼາຍຢ່າງເລີຍ. ເບິ່ງຕອນກາງຄືນນີ້ໝົດແລ້ວ ເດັກນ້ອຍກວາດໄປໝົດແລ້ວນີ້. ບໍ່ໄດ້ຊິຂາຍ ມີຂະໜົມພ້ອມນີ້ ຫ້ອຍຂາຍໃນແບບນີ້ ທັງໂຕະທັງເຕັນນະ. ເຈົ້າພາບຝ່າຍຍິງຝ່າຍຊາຍໜ້າຈະອົບຮົມກັນຢູ່ໃນເຮືອນເຈົ້າພາບພຸ້ນແຫຼະພີ່ນ້ອງ ຫາສະຖານທີ່ຕັ້ງ. ຝັ່ງພຸ້ນກໍຂາຍເຄື່ອງຄືກັນ. ນີ້ລົດເຄື່ອງສຽງຖອຍໄປແລ້ວ ບັດນີ້ຖອຍເຂົ້າໄປທີ່ເຮືອນເຈົ້າພາບ. ຕອນນີ້ເວລານີ້ໜ້າຈະຢູ່ໃນ 2 ໂມງບໍ່ພີ່ນ້ອງ ປະມານນັ້ນແຫຼະ. ນີ້ເດ້ 2 ໂມງ 19 ນາທີ. ມື້ນີ້ມື້ວັນທີ 21 ຫຼືວ່າ 21 ພີ່ນ້ອງ. ຫຼັງຈາກທີ່ຄລິບຫຼັງສາລີຖ່າຍຄລິບທີ່ກ່ຽວກັບພື້ນທີ່ປ່າມະຫາສັກ ຜີມະເຫສັກພີ່ນ້ອງ ຢູ່ໃນພື້ນທີ່ປ່າໃນຈຸດໜຶ່ງ ທີ່ມີປະເພນີຂອງຄົນໝູ່ບ້ານໃນຈຸດໜຶ່ງທີ່ເຂດນັ້ນໃນຄລິບຫຼັງ. ຄລິບນີ້ມາຕໍ່ໃນບັນຍາກາດງານກິນດອງງານແຕ່ງອີກຈຸດໜຶ່ງ. ຈຸດນີ້ຄືບ້ານພອນພີ່ນ້ອງ ຊື່ຂອງໝູ່ບ້ານນະ. ສ່ວນເຜົ່າບຣູອີກຈຸດໜຶ່ງທີ່ມີຄວາມກວ້າງ. ບາດນີ້ເອົາ ດຽວຫາວິທີຕັ້ງກ່ອນ ເຈົ້າພາບກະນີ້ລະ ທັງໂຕະທັງເຕັນ. ອັນນີ້ໜ້າຈະແມ່ນທາງເຄີຍບໍ່ ເຕັມເລີຍໃນເຕັນນີ້. ຫຼາຍຄົນເລີຍບັດນີ້ ມີເຄືອ ມີມອນ ເຄື່ອງຂອງຫຼາຍໆຢ່າງ. ດຽວເກັບພາບຫຼາຍໆຢ່າງໄປນຳພີ່ນ້ອງ. ເຄື່ອງສຽງນີ້ລົງມາແລ້ວ ຊິໄດ້ຕິດຕັ້ງບັດນີ້. ເຮືອນເຈົ້າພາບຝ່າຍຍິງເຈົ້າສາວໜ້າຈະຫຼັງນີ້. ສະຖານທີ່ຕັ້ງຕູ້ແລ້ວນີ້ ຫາໄມ້ພວກນີ້ມາເສີມ ເພາະວ່າບໍ່ມີເຫຼັກເດ້ ພວກເຮົາກໍເອົາຕົວນີ້ມາວາງຕູ້ເບດ. ມື້ນີ້ລົງຕູ້ເບດຫົກໜ່ວຍ ຫຼືວ່າຫົກໃບ. ສູດ ດຽວກໍຊິພາເບິ່ງເຕັມໆ ພີ່ນ້ອງ ຖ້າຜູ້ໃດຍັງບໍ່ເຄີຍເຫັນນີ້. ທີມງານນີ້ ນ້ອງໆ ຫຼານໆ ພາກັນໄປຫຼາຍຄົນ ມາຊ່ອຍກັນມື້ນີ້ ແມ່ນໝົດນີ້. ຮອດບ້ານເຮືອນເຈົ້າພາບ ມີເຕັນສອງຊຸດໃນຈຸດນີ້ພີ່ນ້ອງເນາະ. ນີ້ແຫຼະລະບົບເຄື່ອງສຽງ ຕົວນີ້ພາວເວີ ຕົວນີ້ກໍພາວເວີ ຂັບເບດ ຂັບກາງ ປະສົມປະສານຢູ່ນີ້ລະ ສາມທາງ. ຕົວນີ້ສາຍລຳໂພງພີ່ນ້ອງ ສາຍດອກລຳໂພງ ທັງເບດທັງກາງປະສົມໃນນີ້ລະ ສາມ ທັງແຫຼມພ້ອມ ມີຫຼາຍເສັ້ນເດ້ ເພາະວ່າສາມທາງເດ້. ແອມກໍສາມເສັ້ນ ສາມເຄື່ອງນີ້ ຂັບເບດ ຂັບກາງ ຂັບແຫຼມ. ລົງແລ້ວຕູ້ເບດໜ່ວຍທຳອິດບາດນີ້ ຫົກໜ່ວຍ ຫົກໃບ. ຕື່ນບໍ່? ເອົາຂຶ້ນໄປແລ້ວຕູ້ເບສໜ່ວຍທີຫ້າແລ້ວ. ມື້ນີ້ຫົກໜ່ວຍເດີພີ່ນ້ອງເດີ ງາມໆ ເຕ້ຍໆ ເລີຍບັດນີ້ ໜ່ວຍດຽວ ຮຽບຮ້ອຍພີ່ນ້ອງ ຫົກໃບຫົກໜ່ວຍ ຫົກໃບຫົກໜ່ວຍນີ້ລະ ຕູ້ເບສ. ສ່ວນຫຼາຍຖືແຕ່ ສ່ວນຫຼາຍເອົາໄປ 8 ຄູນ 8 ມື້ນີ້ກາງໜ້າຈະແປດດອກ ສີ່ໜ່ວຍ ໜ່ວຍລະສອງດອກ ແຕ່ວ່າເບສນີ້ກໍຄື 6 ຄູນ 8 ແລ້ວມື້ນີ້ພີ່ນ້ອງເນາະ. ແຫຼມກໍຄືເກົ່າແຫຼະ ແຫຼມມີທັງແປດດອກທັງໝົດ ມີດອກດັງແດ່ບໍ່ດັງແດ່. ເອົາ ບັດນີ້ຕິດຕັ້ງຄືຕູ້ເບສ ຂັ້ນຕອນ ຕັດພາບມາຈຸດນີ້ ຫຼັງຈາກທີ່ເອົາຂຶ້ນສຽງກາງທາງຫຼັງຕູ້ ບັດນີ້ລະບົບທາງຫຼັງພີ່ນ້ອງ ຢ້ານມີ FC ບາງຄົນບາງທ່ານຢາກເຫັນທາງດ້ານຫຼັງເຄື່ອງສຽງວົງນີ້ ນີ້ແຫຼະການຕໍ່ການພ່ວງ ອັນກົ້ນສະປີຄອນນີ້ກໍຍັງມີຢູ່ ແຕ່ວ່າຈະຕໍ່ອອກສາຍແບບນີ້ ຈະຕໍ່ຕົງແບບນີ້ ບໍ່ໄດ້ມີສະປີຄອນນະ. ຖືວ່າປີນີ້ແຫຼະທີ່ໃສ່ແບບນີ້ ເມື່ອກ່ອນກໍໃສ່ສະປີຄອນຢູ່ ມັນມີອາການພັງເພໃຫ້ເຫັນ ແລ້ວກໍເລີຍປັບປ່ຽນກັນໄປຕາມບ້ານນອກບ້ານນາແຫຼະ ໃສ່ລຸຍແບບຕໍ່ຕົງເລີຍບາດນີ້. ນີ້ແຫຼະການຕໍ່ການພ່ວງ ທາງສຽງກາງກໍຄືກັນເດ້ ແຕ່ວ່າສຽງແຫຼມຍັງໃສ່ສະປີຄອນຢູ່. ແລ້ວມາເບິ່ງທາງໜ້າບາດນີ້ ສາຍນີ້ອະທິບາຍຍາກເດີ ສາຍມັນຫຼາຍໂພດພີ່ນ້ອງ. ແລ້ວມາເບິ່ງທາງໜ້າບາດນີ້ 6 ຄູນ 6 ພີ່ນ້ອງ ສຽງກາງກໍຂຶ້ນໄປແລ້ວ ສາມໜ່ວຍ ໜ່ວຍລະສອງດອກ ມີແຫຼມນີ້ເດີ ເບິ່ງນັບແຫຼມພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດດອກ ສຽງແຫຼມສາມທາງ. ມື້ນີ້ຊິໃສ່ພາວເວີແອມສອງແທ່ນ ແລ້ວກໍຟັງສຽງເບສບາດນີ້ ໂຕນີ້ວອຍ 5 ໂຕນີ້ກໍວອຍ 5 ວອຍ 5 ພີ່ນ້ອງ ໂຕໃດແດ່ວອຍ 5 ວອຍ 5 ສາມດອກ ສຳລັບທາງເທິງນີ້ ວອຍ 5 ດອກ 18. ຖ້າວ່າເປັນລຸ້ນນີ້ກໍສາລີບໍ່ແນ່ໃຈວ່າເປັນແບຣນຈີນນີ້ ໂຕເຫຼືອງໆ ຫັ້ນນະ ໂຕນັ້ນລະ. ແລ້ວໂຕນີ້ວອຍ 4 ພວກນີ້ ມີໂຄງປ້ຳນຳໄດ້ຢູ່ນີ້ເດ້. ນີ້ ມີນາໂນວາດອກໜຶ່ງ ຟັງໂທນສຽງພີ່ນ້ອງ. ດຽວຊິຕໍ່ທາງເຄື່ອງປຸງບາດນີ້ເດ້ ເຄື່ອງປຸງຝັ່ງນີ້ ພາວເວີແອມສາມແທ່ນທັງໝົດ ສາມແທ່ນ ຕໍ່ແຕ່ສອງ. ຫຼັງຈາກທີ່ສາລີໃຫ້ເຫັນທາງຫຼັງຕູ້ ແລ້ວກໍຖ່າຍທາງໃນເດ້ບາດນີ້ເດ້. ລະບົບນີ້ຫຼາຍຄົນກໍຈະຄຸ້ນເຄີຍ ແຕ່ວ່າຈະມີຄວາມແຕກຕ່າງໃນມື້ນີ້ ຖືວ່າເປັນຄລິບແລກທີ່ສາລີຖ່າຍ ແລ້ວກໍສາລີສັ່ງໂຕນີ້ມາ ນີ້ ໂຕນີ້ອີກຊິແຍກສຽງໃຫ້ມື້ນີ້ພີ່ນ້ອງ ໃນຄລິບນີ້ ໃນງານນີ້ ໃນຈຸດນີ້ ບີຄອດ ຫຼືວ່າຄອດໂຕນີ້ເນາະ. ບາງຄົນໜ້າຈະເຄີຍເຫັນແບຣນນີ້ໄດ໋ພີ່ນ້ອງນີ້ ສາລີ ໂຕນີ້ເລີຍຄືຊື່ແບຣນຂອງເພິ່ນ ຊັນຊາວພີ່ນ້ອງ. ໂຕນີ້ເປັນຄອດສາມທາງ ຊິຖ້າຟັງໂທນສຽງພີ່ນ້ອງ. ຄັບເບສໂຕນີ້ມາຕິນ 42,500 ວັດ ໂຕນີ້ຄັບເບສ ຄັບເບສໂຕນີ້ ແລ້ວກະຊິຄັບກາງແຫຼມມື້ນີ້ໂຕນີ້ 2,200 ຂ້າງໜຶ່ງຄັບກາງ ຂ້າງໜຶ່ງຄັບແຫຼມ. ແຕ່ວ່າໂຕແທ່ນເທິງນີ້ 1,800 ນີ້ບໍ່ໄດ້ໃສ່ແລ້ວມື້ນີ້ ເພາະວ່າຕູ້ບໍ່ຫຼາຍເດ້ມື້ນີ້ເດ້. ເອົາໄຟບ້ານພີ່ນ້ອງ ຖ້າຟັງໂທນສຽງໂຕນີ້ເດີພີ່ນ້ອງເດີມື້ນີ້ ເຄື່ອງນີ້ ເພາະວ່າເມື່ອກ່ອນກໍຈະມີ EQ ມີຄອດສາມທາງ ມື້ນີ້ນີ້ບໍ່ໄດ້ໃສ່ EQ ຄືວ່າໂລ່ງເລີຍໄດ໋ເຄື່ອງ. ໂຕນີ້ເປັນກ່ອງເຄື່ອງໂຕນີ້ລະ ເພາະວ່າສາລີເພິ່ນຝາກມາກ່ອງນີ້ເດ້. ຈະລອງຟັງໂທນສຽງພີ່ນ້ອງ ຕາມທີ່ສາລີໄປລອງຕູ້ສອງສາມໜ່ວຍ ສອງໜ່ວຍຢູ່ບ້ານນີ້ ຖືວ່າສຽງໜັກແໜ້ນ ແລ້ວກໍອອກມາພຸ່ງແຮງໆນະ. ມີສະວິດໂບດ ອັນບີດບູດຂຶ້ນນັ້ນນະ ໂຕນີ້ເນາະ ສຽງເບສພ້ອມ. ສຳລັບຊ່ອງນີ້ເປັນເບສ ຊ່ອງນີ້ເປັນກາງ ຊ່ອງນີ້ເປັນແຫຼມ ໂຕນີ້ເກນ ໂຕນີ້ປລັກໄຟ ແລ້ວກໍທາງຫຼັງກໍຈະຕໍ່ແບບເອົາແຕ່ເສັ້ນດຽວຕໍ່ ມັນຈະມີກົດສອງທາງ ມີກົດສາມທາງ. ໂຕນີ້ກົດລົງມັນຈະເປັນລິ້ນແບບສາມທາງ ນີ້ ປຸ່ມໂຕນີ້ ແລ້ວກໍສາຍນີ້ ຊ້າຍຂວາ ຖືວ່າ ໂມໂນ ແລະ ສະຕູດິໂອ ກໍຈະຫຼິ້ນໄດ້ໃນໂປຣແກຣມນັ້ນໆທີ່ມີ ແລະ ຕ້ອງການໃສ່ໃນແບບນັ້ນ. ຕອນນີ້ພວກເຮົາໃສ່ໂມໂນ ກໍເລີຍກົດເອົາແຕ່ເສັ້ນດຽວ ໄປຫາພາວເວີ ທາງຫຼັງການຕໍ່ ແລ້ວກໍມິກເຊີຊຸດເກົ່າເດີ ມື້ນີ້ມີແຕ່ຄອດໂຕນີ້ກັບມິກເຊີເລີຍ ໂລ່ງເລີຍບັດນີ້. ຖ້າຟັງໂທນສຽງຊິໜັກແໜ້ນອອກມາໂທນໃດພີ່ນ້ອງ. ລຳໂພງ ຫຼືວ່າພາວເວີ ຄັບເບສ ກໍຕາມທີ່ສາລີຣີວິວນີ້ແຫຼະ. ຄັບກາງແຫຼມ NPE ໂຕນີ້ມາຕິນ ແລ້ວກໍຄອດ ນີ້ລະ ໃນງານແຕ່ງໃນຈຸດນີ້ມື້ນີ້ພີ່ນ້ອງ. ຄົນນີ້ຖືວ່າຫຼາຍເດ້ ບ້ານນີ້ ບ້ານໃຫຍ່ບ້ານກວ້າງ ແຕ່ວ່າຕອນນີ້ຍັງມາບໍ່ຫຼາຍ ຊ່ວງກາງຄືນຕອນຄ່ຳພຸ້ນແຫຼະທຸກຄົນ. ຫຼັງຈາກທີ່ບັນຍາຍໃນຈຸດເຄື່ອງປຸງພີ່ນ້ອງ ແລ້ວກະອວຍກ້ອງຟັງທັນຫຼັງ. ບ້ານນີ້ຖືວ່າ ໂອ້ ບ້ານໜຶ່ງທີ່ມີຄວາມເປັນດັ້ງເດີມ ແລ້ວກະເປັນເອກະລັກເລີຍ ກໍຄືໃນໝູ່ບ້ານນີ້ຈະມີແຕ່ເຮືອນໄມ້ ຫຼືວ່າບ້ານໄມ້. ລັກສະນະນີ້ ເຮືອນນີ້ຢູ່ຕິດໆກັນເດ້ ແຕ່ລະຄອບຄົວ ສັງເກດນີ້ພີ່ນ້ອງ. ເຄີຍເຂົ້າມາໃນຊ່ວງເດືອນ 2 ເດືອນ 3 ເດືອນຫຼັງນະ ສຳລັບງານແຕ່ງໃນບ້ານນີ້ ບ້ານພອນພີ່ນ້ອງ. ນີ້ຄືບ້ານເຈົ້າສາວ ຫຼືວ່າເຮືອນເຈົ້າພາບຝ່າຍຍິງ ໃນຫຼັງທີ່ສາລີຖ່າຍທາງໜ້າຕອນນີ້. ນີ້ ຟັງເຄື່ອງສຽງກັບຟັງພຸ້ນ ຝັ່ງນີ້ເຂົາກຳລັງທຳຢູ່ຄົວກິນອາຫານ ປົກປັກປົກປັກ ທາງເຈົ້າພາບຝ່າຍຍິງ ໜ້າຈະມີໝູແລະໄກ່ຕາມເບິ່ງໃນເຮືອນນີ້ ພີ່ນ້ອງ. ຕອນນີ້ພວກເກັບພາບໃຫ້ເຫັນພໍປະມານນີ້ພີ່ນ້ອງ ອາດຈະອາຫານທີ່ກ່ຽວກັບຊີ້ນສັດຕ່າງໆ ພໍໃຫ້ເຫັນປະມານນີ້. ນີ້ຄືດ້ານຫຼັງທີ່ເຂົາກຽມທຳອາຫານພີ່ນ້ອງເນາະ ດ້ວຍກ້ອງທາງສາລີບາດນີ້ ແລ້ວກະຊິຖ່າຍທຳຫຼາຍໆຢ່າງພີ່ນ້ອງ ເກັບພາບໃນຈຸດນີ້ໃນມື້ນີ້. ອວຍກ້ອງຝັ່ງດ້ານໜ້າ ດ້ານໜ້າຕະຫຼາດຕະລີເພິ່ນນີ້ເລີ່ມມາຫຼາຍອີກແລ້ວມື້ນີ້ ຄຶກຄື້ນ. ນີ້ຟັງເຄື່ອງປຸງກໍຕໍ່ແລ້ວ ດຽວຊິປ່ອຍສັນຍານສຽງພີ່ນ້ອງ ຟັງເຄື່ອງປຸງ ແລ້ວກໍຟັງຕະຫຼາດຕະລີນີ້ ມາເພີ່ມອີກເດ້ນີ້ ຕະຫຼາດຕະລີນີ້ ມາເພີ່ມອີກ ວາງຂາຍໃນແບບນີ້ເລີຍ. ຖືວ່າສວຍງາມເດ້ ມີບ່ອນນັ່ງບ່ອນວາງທີ່ວ່າສວຍງາມນີ້ ແບບນີ້ໂຕຕັ້ງຊັດເຈນ. ແຕ່ວ່າບາງໝູ່ບ້ານ ໂອ້ ສາລີໄປພີ່ນ້ອງເອີຍ ໃນຄລິບຫຼັງຫຼາຍມື້ທີ່ຜ່ານມານະ ເຂົາຈະວາງຂາຍແບບອັນນັ້ນເລີຍ. ມີທັງໝາກແຕງພ້ອມເນາະ. ຫຼາຍຢ່າງໄດ໋ອັນນີ້ ໝາກຫຍັງເອີ້ນ ໝາກກຽງບໍ່ ໝາກຫຍັງນະ ໝາກສົມໆເນາະ ລົດຊາດມັນ. ຫຼາຍຢ່າງພີ່ນ້ອງ. ອັນນີ້ນະ ໂອ້ ມາແຕ່ອຸດອນພຸ້ນ. ເອົາ ໄດ້ອັນນີ້ບັດນີ້ ເອົາ ຮຽບຮ້ອຍບັດນີ້ ບັນຍາກາດກາງຄືນນີ້ໜ້າຈະມີຕະຫຼາດຕະລີເຂົາມາຂາຍ ມາວາງເຄື່ອງໃນ ຂາຍໃນແບບນີ້ໜ້າຈະຫຼາຍກວ່ານີ້ນະ. ສ່ວນຕອນກາງຄືນ ກາງເວັນກໍຍັງຢູ່ໃນຊ່ຳນີ້ຢູ່ ຄົນນີ້ໜ້າຈະມາຫຼາຍກວ່າຫັ້ນອີກຕອນກາງຄືນ. ສ່ວນຝັ່ງເຄື່ອງສຽງຝັ່ງນີ້ພີ່ນ້ອງ ດຽວເກັບພາບຕໍ່ເນື່ອງເດີພີ່ນ້ອງເດີ. ຝັ່ງເຮືອນຄົວ ຫຼືວ່າທາງເຮືອນເຈົ້າພາບກໍຍັງຢູ່ໃນການໂອບລົມສອງຝັ່ງສອງຝ່າຍ. ສາລີຖ່າຍໃນພື້ນ ໃນເຂດຕາລາງເຮືອນໃນປະມານນີ້ກ່ອນ. ເປີດໄຟແລ້ວບັດນີ້ເລີຍ ພາວເວີຄັບນີ້ເບສມາຕິນກໍເປີດແລ້ວ. ມັນຊິເປີດຄອດບໍ່ ເຄື່ອງປຸງເປີດແລ້ວບໍ່ພີ່ນ້ອງ? ຫຼັກສູດການເປີດນີ້ກໍຄືເປີດເຄື່ອງປຸງກ່ອນເດ້. ນີ້ບາດນີ້ ໂອ້ ມິກເຊີ ຍັງໃສ່ໂຕເກົ່າເລີຍພີ່ນ້ອງ ໜ້າຈະ 3 ຫຼື 4 ປີແລ້ວບາດນີ້. ໂຕນີ້ມິກເຊີ ປ່ອຍແລ້ວບາດນີ້. ສາລີຕັດມາອີກຄັ້ງໜຶ່ງຈຸດນີ້ ອັນນີ້ຊິຊື້ຊ່ອຍເພິ່ນໄດ້ ອຸດໜູນເພິ່ນ 10 ລ້ານ ບໍ່ແມ່ນ 10,000 ກີບພີ່ນ້ອງ. ຊານົມ ຊານົມມີຄຸນນະພາບເດີ ຄົນຂາຍແຊບ. ໂຕນີ້ຊານົມເນາະ 5,000 ກີບ. ເອົ້າ ຂ້ອຍຊິຈັດຄືກັນສອງຈອກບາດນີ້. ໂຄດງາມເລີຍມື. ເຮ້ໆ ບາດນີ້ ເອົ້າ ພີ່ນ້ອງ ແມ່ນເລີຍບໍ່ ຂອງຂ້ອຍເລີຍອັນນີ້. ເຈົ້າຢາກເອົາກໍໄດ້ ເອົາ ສີບົວ ຍັງມີອີກອັນໜຶ່ງ. ອັນນີ້ຈະມີສີນະ. ໂທ້ ສີໃດກໍໄດ້. ເອົາ ນີ້ພີ່ນ້ອງ ຮຽບຮ້ອຍແລ້ວເດ້ ສາລີຈັດແລ້ວຈອກໜຶ່ງ 5,000 ກີບໂຕນີ້. ບ້ານນອກເດີ ມັນອັນນັ້ນ ນ້ຳກອງນ້ຳແຂງ ໂອ້ ອຸປະກອນມັນແພງເດີ ແຕ່ເຮົາກໍຂາຍທຳມະດາ ບາງຄົນບໍ່ມີເງິນແຕ່ຢາກກິນ. ໂອ້ ເອົາ ນີ້ ບາດນີ້ແມ່ນຫຍັງທາງນີ້ ໂຕນີ້ ໂອ້ ຂອງກິນຂອງຢູ່ມາກມາຍ ຫຼາຍຢ່າງນະເພິ່ນຂາຍ. ແມ່ນໝົດ. ໃຫ້ລາວກ່ອນລູກ. ເອົາ ໂຕ ຮັບໃຫ້ແດ່ລະ. ເຈົ້າຊິເອົາບໍ່? ຂອງແມ່ນໝົດນັ້ນແຫຼະ ແມ່ນໝົດເລີຍ. ເອົາ ທີມງານດຽວກັນໝົດອັນນີ້ ໄປ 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 ຂອບໃຈບາດນີ້. ນີ້ພີ່ນ້ອງ ຊື້ແລ້ວຕົວນີ້ ອຸດໜູນເພິ່ນເດ້ ຮຽບຮ້ອຍເລີຍ. ນີ້ ແບ່ງກັນເດ້ພວກເຮົາ ທີມງານພວກເຮົາແມ່ນໝົດເດ້ນີ້ເດ້. ຕອນນີ້ເຈົ້າພາບເພິ່ນເອົາອາຫານເດ້ ນີ້ແຫຼະອາຫານທີ່ເຂົາເຮັດຢູ່ເຮັດກິນອັນນີ້ ມີລາບປາ ລາບປາ ແລ້ວກະແກງປາ ແລ້ວກະມີລາບໝູຕົວນີ້ ແລ້ວກະເຂົ້າ ດຽວເຂົ້າຊິລົງມາພີ່ນ້ອງ. ຕົວນີ້ໜ້າຈະເປັນລາບອີກລາບໜຶ່ງຕາມເບິ່ງນີ້. ນີ້ພີ່ນ້ອງ ອັນນີ້ຫຍັງນໍນີ້ ມັນເປັນລາບອີ່ຫຍັງອັນນີ້? ນີ້ອາຫານເພິ່ນເຮັດຫຼາຍໆຢ່າງເດ້ພີ່ນ້ອງ ຖືວ່າອາຫານເຈົ້າພາບຝ່າຍຍິງອອກໃຫ້ທີມງານ ທີມງານເຄື່ອງສຽງໄດ້ກິນບາດນີ້. ເອົາ ນີ້ແຫຼະທີມງານນ້ອງໆມານຳ ພາກັນກິນເຂົ້າກ່ອນພີ່ນ້ອງ ເກັບພາບຕໍ່ເນື່ອງ. ລຸ້ນເຈົ້າສາວເຈົ້າບ່າວອອກພອນເດີພີ່ນ້ອງເດີ ໜ້າເວທີນີ້ແຫຼະ ສະຖານທີ່ງານຕອນກາງຄືນ. ໄຟແສງສີຕົວຮຸ່ງນີ້ກໍຕົວນີ້ແຫຼະນີ້ ຕົວນີ້. ບາດນີ້ເອົາເກັບພາບຕໍ່ເນື່ອງ ຖ້າເບິ່ງເຈົ້າສາວເຈົ້າບ່າວອອກພອນກ່ອນ. ຕອນນີ້ເຂົາເອົາລົງຕົວນີ້ແລ້ວ ເຂົາເອີ້ນວ່າພາຂວັນພີ່ນ້ອງເນາະ. ເຈົ້າບ່າວ ແລະ ເຈົ້າສາວນີ້ຜູກແຂນຂ້າງໜ້າເວທີ. ສັງເກດມັນຈະມີໄກ່ ມີຕິບເຂົ້າ ມີສາຍຜູກແຂນ ແລະ ເຈົ້າສາວເຈົ້າບ່າວກໍນັ່ງ ແລ້ວກໍຜູ້ຄົນທີ່ມາຮ່ວມໃນງານ ຜູ້ສາວຜູ້ບ່າວ ໝູ່ເພື່ອນຂອງເຈົ້າສາວ ແລະ ເຈົ້າບ່າວຈະພາກັນຜູກແຂນເດີພີ່ນ້ອງເດີ. ບາດນີ້ ອີກໜຶ່ງຄລິບທີ່ມີຄວາມແຕກຕ່າງຈາກຄລິບເກົ່າ ກໍຄືຄລິບເກົ່າລ່າສຸດນີ້ ປະເພນີໃນພື້ນປ່າດົງດິບ ປ່າສະໝວນ ປ່າມະເຫສັກ ອີກຈຸດໜຶ່ງ. ແຕ່ວ່າມື້ນີ້ມາໃນງານແຕ່ງງານກິນດອງ ຄົນນີ້ເລີ່ມມາຫຼາຍ ເລີ່ມທະຍອຍມາໃນໂຕະຕັ່ງແລ້ວພີ່ນ້ອງເນາະ. ສ່ວນຫຼາຍກໍປະມານນີ້ແຫຼະ ສ່ວນຫຼາຍສາລີເຄີຍເຫັນມາ. ໝໍ້ຊື່ນີ້ເປັນຈັ່ງໃດເນາະບາດນີ້? ຂໍຮຽນເຊີນເດີ ທັງເຖົ້າແກ່ໝໍ້ຊື່ເດີ ບໍ່ວ່າຈະເປັນທາງອັນນ່າ ເຈົ້າໂຄດລຸງຕາວ່າຊັ້ນເນາະ ທັງສອງກຳສອງພາຍ. ແລ້ວແຕ່. ເຈົ້າສາວເຈົ້າບ່າວຊິໄດ້ອອກພອນ. ເຈົ້າສາວກໍຍຶດຄອຍແລ້ວບັດນີ້ ຍຶດຖານແລ້ວ ເຈົ້າບ່າວເດີ. ປະກາດເຈົ້າສາວເຈົ້າບ່າວອອກພອນບັດນີ້ພີ່ນ້ອງເອີຍ. ແລ້ວທັງເຈົ້າບ່າວບັດນີ້ ນີ້ເຈົ້າບ່າວເຈົ້າສາວ. ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມບັດນີ້. ເຈົ້າບ່າວເຈົ້າສາວນີ້ຫອມແກ້ມກັນກ່ອນເດີ. ກັນແລ້ວ ສາລີຊິຖ່າຍຮູບບັນທຶກໄວ້ວ່າຊັ້ນເນາະ. ລົງທັງຊ່ອງຢູທູບເດີພີ່ນ້ອງ. ເຂົ້າໃກ້ໆແດ່ ສອງເຄິ່ງ ສາມ. ເອົາ ບັດນີ້ໃຫ້ເຈົ້າສາວຫອມແກ້ມເຈົ້າບ່າວກ່ອນ. ສອງເຄິ່ງ. ອ້າວ ເຈົ້າສາວນີ້ ນ້ອງກຳມະການເຮົາເນາະ ຜູ້ກຽດເຈົ້າພໍ່ຈົດໝາຍວ່າຊັ້ນເນາະ. ພາມາເບິ່ງຕະຫຼາດຕາລີຕອນກາງຄືນພີ່ນ້ອງ. ບັນຍາກາດນີ້ຄຶກຄື້ນ ຄົນຫຼາຍເດ້. ຖາມຂ່າວແດ່ເດີ ຖາມນ້ອງກຳມະການແດ່ເດີພີ່ນ້ອງເດີ. ມີຢູ່ບໍ່ທັງລອບເຈົ້າພໍ່ຈົດໝາຍເຮົາເນາະ? ຄັນຍັງບໍ່ມີ ເຄື່ອງວາງຂະໜົມທາງກາງນີ້ ໂອ້ ຫຼາຍທຸກຄົນ. ເອົາ ຊິຈັດໃຫ້ຜູ້ໃດມື້ນີ້ເນາະ? ເປີດຍາວ. ພາມາເບິ່ງຕະຫຼາດຕາລີຝັ່ງນີ້ອີກນີ້. ຝັ່ງນີ້ນ້ອງເພິ່ນກໍປີ້ງອັນນີ້ຢູ່ນີ້ ສອງຄົນນີ້. ປາ ຕອນນີ້ສາລີກັບມາທາງນີ້ ສາລີຊິຊື້ຊ່ອຍເພິ່ນ ອຸດໜູນເພິ່ນເດ້. ປານີ້ກໍ 5000 ດ້ວຍ ປາເດີ ປາ 6000 ດ້ວຍ. ຊິຊື້ຊ່ອຍ ຊື້ຊ່ອຍໂຕນີ້ພ້ອມ. ຈ່າຍເງິນທຸກຄົນບັດນີ້. ດຽວເດີຜູ້ສາວເດີ ອີຕາມກໍສົກເບນຮຸ່ງເລີຍເດີວັນນີ້. ຈັດລອບບັດນີ້ ຜູ້ສາວອອກພອນຈັດລອບ. ເອົາໃສ່ເດີ ຜູ້ທີໜຶ່ງແມ່ນທ່ານແກ້ວເນາະ ແລ້ວຜູ້ທີສອງແມ່ນທ່ານຈັນເນາະ ຜູ້ທີສາມແມ່ນທ່ານບຸນມານີ້ ຜູ້ທີສີ່ແມ່ນທ່ານຮີ ແລະ ຜູ້ທີຫົກແມ່ນທ່ານຈັນສະມອນ ສະເຮັມ ແມ່ນບໍ່? ຜູ້ທີ 10 ແມ່ນທ່ານ ທັງເຈົ້າບ່າວ ແລະ ເຈົ້າສາວ ໝູ່ເພື່ອນຂອງທັງສອງຝັ່ງສອງຝ່າຍອອກພອນ. ເອົາເຊີນເນາະ ຂໍຮຽນເຊີນເນາະ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເດີ. ມື້ນີ້ຄືມື້ທີສອງພີ່ນ້ອງ. ທີ່ເຫັນຕອນນີ້ກໍຄືໄຟນີ້ຍັງບໍ່ທັນມອດເດ້. ເວລາ 5 ໂມງ 6 ໂມງແລ້ວຕອນນີ້ພີ່ນ້ອງ. ເຄື່ອງສຽງນີ້ ຕໍ່ຈາກຄລິບມື້ວານນີ້ບໍ່ໄດ້ມອດເດີພີ່ນ້ອງນະ ກໍຄືເປີດກັນຈົນແຈ້ງ ສ່ວນຫຼາຍອອກງານແຕ່ລະຈຸດແຕ່ລະບ່ອນເດີ. ຢາກໃຫ້ FC ເຂົ້າໃຈນຳກັນ. ດຽວຊິມີ FC ຖາມເລື່ອງອັນຄ່າຈ້າງກີ່ບາດ ຖ້າຕີເປັນເງິນໄທພີ່ນ້ອງເນາະ. ດຽວຊິສະເຫຼີຍໃນຄລິບນີ້ໃຫ້ FC ເຂົ້າໃຈໜ້ອຍໜຶ່ງ. ສ່ວນຫຼາຍເປີດອັນແບບນີ້ເດີພີ່ນ້ອງເດີ ຖ້າວ່າເປັນເຂດບ້ານນອກບ້ານນາໃນລາວເດ້ ເຂົາຫຼິ້ນກັນແບບນີ້ ຈົນສົ່ງເຈົ້າສາວມື້ນີ້ຫັ້ນລະ 11 12 ໂມງ ຜູກແຂນຊ່ວງກາງເວັນ ຫຼື ກາງວັນ ກໍຈະໄດ້ສົ່ງເຈົ້າສາວຂັ້ນຕອນຕໍ່ໄປ. ອັນນີ້ສາລີມອດໜ້ອຍໜຶ່ງ ປະມານ 10 ກວ່ານາທີ 30 ໃຫ້ເຄື່ອງສຽງ ຢ້ານເຄື່ອງສຽງຮ້ອນພີ່ນ້ອງ. ສາລີກໍເກັບພາບບັນຍາກາດຖ່າຍຄລິບກ່ອນ. ສາລີບໍ່ໄດ້ນອນເດ້ ພາມາເບິ່ງຕູ້ກ່ອນ. ໄຟຍັງບໍ່ໄດ້ມອດ. ເຮືອນເຈົ້າພາບນີ້ມີເຈົ້າພາບເພິ່ນໂອບລົມກັນຢູ່ໃນເຮືອນເນາະພີ່ນ້ອງເນາະ. ສາລີກໍຖ່າຍທຳໃຫ້ເຫັນພໍປະມານນີ້. ອັນນີ້ຄືລົດທີມງານທາງເຈົ້າບ່າວ. ເຈົ້າບ່າວເພິ່ນກໍເດີນທາງໄກເດ້ ທາງຊົນເຜົ່າບຣູຄືກັນນັ້ນແຫຼະ ເຂດເມືອງພີນຄືກັນ. ສຳລັບເຈົ້າບ່າວ ນີ້ຄືສະຖານທີ່ທີ່ເພິ່ນທຳຢູ່ຄົວກິນທາງດ້ານຫຼັງນີ້. ດຽວຊິພາພີ່ນ້ອງໄປເບິ່ງສາວ ຊິໄດ້ຖ່າຍທຳໃນເຂດບໍລິເວນການສົ່ງເຈົ້າສາວນີ້. ທາງນີ້ທຳຢູ່ຄົວກິນ ຕົ້ມອາຫານຢູ່. ໂຕນີ້ຕົ້ມອາຫານຢູ່. ໂຕນີ້ໜ້າຈະເປັນຊີ້ນໄກ່ ຊີ້ນອາຫານບໍ່ເອື້ອຍ? ອາຫານ. ໂຕນີ້ອາຫານເນາະ. ອາຫານແກງ. ອໍ ໄດ້ຫຼັບໄດ້ນອນຢູ່ບໍ່ ເອື້ອຍໆ ເຖົ້າໆ? ຖືວ່າໄດ້ເຫັນເດ້ພີ່ນ້ອງ. ນີ້ຄືເບື້ອງຫຼັງການທຳງານ ແຕ່ຫຼັກໆເລີຍເພິ່ນທຳອາຫານກໍຄືໃນເຮືອນເດ້. ນີ້ໆ ພີ່ນ້ອງ ໃນເຮືອນນັ້ນແຫຼະເພິ່ນທຳອາຫານ. ສາລີຖ່າຍບໍ່ໄດ້ເລີຍ ດຽວຊິຍື່ນກ້ອງຂຶ້ນໄປເບິ່ງໜ້ອຍໜຶ່ງກ່ອນພີ່ນ້ອງ. ນີ້ຄືການທຳງານ ແລ້ວກະກຽມທຳອາຫານຕອນເຊົ້າພີ່ນ້ອງເດີ. ນີ້ ເຂົາປຸງລາບຢູ່. ໂອ້ ໂຕນີ້ລາບງົວບໍ່? ລາບງົວ ງົວເນາະ. ໂອ້ໂທ້ ງົວ. ສາລີໄດ້ຍິນສຽງປຸກປັກປຸກປັກເມື່ອຄືນນະ ຊຸນລະມຸນນະ ຄົນຫຼາຍນະພີ່ນ້ອງນະ. ແຕ່ເກັບພາບພໍໃຫ້ເຫັນປະມານນີ້ນະ. ດຽວຊິ ພາບມັນຈະມີສີສັນແດງໆ ພີ່ນ້ອງ. ເອົາ ພໍປະມານນີ້. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກໍຂັ້ນຕອນຕໍ່ໄປນີ້ ຂັ້ນຕອນຕໍ່ໄປນີ້ກໍຈະໄດ້ກິນເຂົ້າ ແຂກທັງສອງຝັ່ງສອງຝ່າຍ ຫຼືວ່າແຂກບ້ານອື່ນທີ່ມາຮ່ວມໃນງານ ຍາດຕິພີ່ນ້ອງທັງສອງຝັ່ງສອງຝ່າຍນີ້. ດຽວສາລີຊິເປີດເຄື່ອງສຽງກ່ອນພີ່ນ້ອງເນາະ ຕໍ່ເນື່ອງ ແລ້ວກໍຊິພູດເຖິງເລື່ອງໂຕນີ້ພ້ອມ. ສາລີໄດ້ຟັງ ຖືວ່າແຕ່ມື້ວານຈົນຮອດມື້ນີ້ນີ້ ແບຣນຂອງຊັນຊາວພີ່ນ້ອງເນາະ. ແບຣນນີ້ສາລີເຄີຍເຫັນໃນຊ່ອງຢູທູບເພິ່ນມາຫຼາຍອັນ ຫຼາຍຄລິບແລ້ວລະ ສາລີກໍຕິດຕາມເບິ່ງຢູ່ພີ່ນ້ອງເນາະ ແບຣນໂຕນີ້. ໂຕນີ້ນີ້ ສາລີຕັດສິນໃຈແລ້ວພີ່ນ້ອງ ກໍຄືສຽງດີເດ້ ສຽງດີຢູ່ ໂອເຄຢູ່ພີ່ນ້ອງເນາະ. ມັນຈະອອກແນວແບບແຮງໆ ແຕກຕ່າງຈາກຂອງຕະຫຼາດທົ່ວໄປ. ໂຕນີ້ສາລີບອກໄດ້ເລີຍວ່າແຕກຕ່າງຈາກຂອງຕະຫຼາດທົ່ວໄປ. ນີ້ແຫຼະ ດຽວຊິເປີດຕໍ່ພີ່ນ້ອງ ຄລິບນີ້ຕອນເຊົ້າ ຊິບັນຍາຍໃຫ້ FC ເຂົ້າໃຈຫຼາຍໆຢ່າງໄປນຳ. ເປີດໃນຊົ່ວໂມງກໍຄືຕັ້ງແຕ່ມື້ວານນະ ເລີ່ມຕັ້ງແຕ່ 2 ໂມງ 3 ໂມງ ຈົນຮອດຕອນນີ້. FC ຈະມັກຄອມເມັນເລື່ອງຄ່າຈ້າງຕ່າງໆ ພີ່ນ້ອງເນາະ. ລັກສະນະເປີດປະມານນີ້ນີ້ ຊົ່ວໂມງທີ່ສາລີເອີ່ຍເຖິງນີ້ກໍຄືປະມານ 3000 ບາດພີ່ນ້ອງ. ຖ້າຕີເປັນເງິນໄທກໍ 3000 ບາດ ຖ້າເປັນເງິນລາວກໍ 2 ລ້ານປາຍນີ້ແຫຼະພີ່ນ້ອງເນາະ 3000 ປາຍໆ. ສ່ວນຫຼາຍທີ່ອອກງານແຕ່ລະຊຸດ ແຕ່ລະຄັ້ງ ແຕ່ລະເທື່ອ ຊົ່ວໂມງທີ່ເປີດກໍຄືປະມານນັ້ນລະ ຕັ້ງແຕ່ຊ່ວງມື້ວານກໍຄືປະມານຢູ່ ເລີ່ມເປີດ 2 ໂມງ 3 ໂມງ 4 5 6 ໂມງ 7 ໂມງ ຫຼາຍຊົ່ວໂມງເດ້ ຖືວ່າຮອດຕອນນີ້. ຕອນນີ້ນີ້ຖືວ່າ 11 12 ໂມງ ຈົນເຈົ້າສາວເມືອ ຫຼືວ່າເຈົ້າສາວໄປທີ່ບ້ານເຈົ້າບ່າວ ເຖິງຈະເລີກງານ ງານນີ້ນະ ຈຶ່ງຈະປິດເຄື່ອງສຽງພີ່ນ້ອງເນາະ. ບ່າວວ່າຊັ້ນ. ເຈົ້າສາວ ເຈົ້າສາວອອກພອນຕອນເຊົ້າບັດນີ້ພີ່ນ້ອງ ນີ້ຕອນເຊົ້າ. ເຈົ້າບ່າວນີ້ເມືອໄວແທ້ເນາະ ເຈົ້າບ່າວນີ້ເນາະ. ເອົ້າ ເຈົ້າບ່າວບໍ່ເຫັນບັດນີ້ ເຈົ້າບ່າວໄປກ່ອນແລ້ວ. ເອົາ ຍາວກັນໄປເລີຍ. ເຈົ້າສາວໄປແລ້ວບັດນີ້ພີ່ນ້ອງ ຂຶ້ນລົດຄັນນີ້ໄປເດ້. ສາລີຕັດພາບຂັ້ນຕອນຈຸດນີ້ ເຄື່ອງສຽງຂຶ້ນລົດ ກໍຈະເປັນຊ່ວງຖ່າຍຄລິບແຫຼະ ປະມານນີ້. ເຄີຍຖ່າຍຫຼາຍໆຄລິບແລ້ວລະ ລັກສະນະການນຳສະເໜີແບບນີ້ນະ. ຊ່ວງຖ່າຍຄລິບເດີພີ່ນ້ອງເດີ ບັດນີ້ກູ້ເຄື່ອງສຽງ ພາວເວີຕ່າງໆ ຊິໄປອີກໜຶ່ງໝູ່ບ້ານພີ່ນ້ອງ. ອະນຸຍາດນຳ ກໍຄືຊິໄປອີກໜຶ່ງໝູ່ບ້ານ ອອກຈາກງານນີ້ແຫຼະ ຊິໄປອີກໜຶ່ງໝູ່ບ້ານ. ແຕ່ວ່າຈາກຈຸດນີ້ໄປຫາພຸ້ນນີ້ ໂອ້ ສາລີຄິດວ່າເກືອບ ມັນຕີບໍ່ໄດ້ພີ່ນ້ອງ ເກືອບ 100 ກິໂລໄດ້ ເອົາໄປເອົາມາໄດ້. ຈາກຈຸດນີ້ໄປຫາບ່ອນທີ່ຈະໄປເປີດມື້ນີ້ ອີກໜຶ່ງຄລິບເດີພີ່ນ້ອງເດີ. ຕັດພາບຢູ່ພຸ້ນ ຂັ້ນຕອນທີ່ໄປທີ່ມາ ນີ້ຄືຊ່ວງຖ່າຍຄລິບພີ່ນ້ອງ. ອອກຈາກບ້ານພອນ ເຂດພຸ້ນກໍຄືເຂດເມືອງເຊໂປນ ແຕ່ວ່າຫ່າງຈາກເມືອງເຊໂປນອີກຫຼາຍກິໂລ ເປັນເຂດຊົນນະບົດອີກຈຸດໜຶ່ງທີ່ເສັ້ນທາງຄ່ອນຂ້າງຍາກ ແລ້ວກໍໄຟຟ້າກໍບໍ່ມີ ບ້ານທີ່ຈະໄປເປີດໃນຄລິບຕໍ່ໄປພີ່ນ້ອງເນາະ. ຖ້າລຸ້ນຄລິບນີ້ ເຈີກັນໃໝ່ໂອກາດໜ້າ. ທີມງານເຄື່ອງສຽງຄົບແລ້ວບັດນີ້ ເຈີກັນໃໝ່ພີ່ນ້ອງບັດນີ້.